ຕ້ອງໄດ້ຮັບຮູ້ເຂົ້າໃຈແລ້ວວ່າ ຄູແມ່ນບຸກຄົນທີ່ສຳຄັນໃນສັງຄົມ ເພາະວ່າຄູເປັນຜູ້ທີ່ມີຄວາມຮູ້ຄວາມສາມາດ ແລະ ຄຸນນະທຳປະຈຳໃຈ. ຄູປຽບດັ່ງວິສະວະກອນແຫ່ງດວງວິນຍານ ແລະ ຄູແມ່ນຜູ້ເຈຍລະໄນຄົນໃຫ້ມີຄຸນຄ່າ ຫຼື ຄຳເວົ້າທີ່ພວກເຮົາເຄີຍໄດ້ຍິນຕະຫຼອດມາ, ຄູຄືແມ່ພິມຂອງຊາດ ແລະ ຄູກໍຄືແມ່ຜູ້ທີສອງຂອງເດັກ. ນອກຈາກນີ້ແລ້ວ, ກໍພໍ່ແມ່ເປັນຜູ້ທີ່ໃຫ້ກຳເນີດທາງດ້ານຮ່າງກາຍ, ແຕ່ຜູ້ໃຫ້ກຳເນີດເປັນຄົນທີ່ສົມບູນແບບ ແມ່ນພໍ່ແມ່ຜູ້ທີສອງ, ນັ້ນກໍຄືຄູນັ້ນເອງ, ເຊິ່ງເປັນຄົນທີ່ໃຫ້ຄວາມຮູ້, ຄວາມສາມາດ, ສະຕິປັນຍາ ແລະ ສ້າງຄົນໃຫ້ມີຄຸນສົມບັດສິນທຳປະຕິວັດ, ຮູ້ຈັກເຄື່ອນໄຫວດຳລົງຊີວິດຢູ່ໃນສິນໃນທຳ, ຮູ້ຈັກບາບບຸນຄຸນໂທດ, ກໍລ້ວນແລ້ວແຕ່ຄູເປັນຜູ້ສິດສອນ. ດ້ວຍເຫດນີ້, ການນຳພັກລັດຖະບານລາວຈຶ່ງໄດ້ກຳນົດເອົາວັນທີ 7 ຕຸລາເປັນວັນຄູແຫ່ງຊາດ, ກໍເພື່ອເປີດໂອກາດໃຫ້ແກ່ລູກສິດ ແລະ ທຸກຊົນຊັ້ນຄົນໃນສັງຄົມ ໄດ້ສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານ ທີ່ພວກເຮົາດຳເນີນ ພວມດຳເນີນການຮຽນການສອນໃນປັດຈຸບັນນີ້, ທັງເປັນການກະຕຸກຊຸກຍູ້ສົ່ງເສີມໃຫ້ກຳລັງໃຈ ແລະ ໃຫ້ຄວາມສຳຄັນຕໍ່ຄູ. ອີກປະການໜຶ່ງ, ຂ້ານ້ອຍອາດຕະມາໃນນາມສ່ວນຕົວ ກໍຄືສ່ວນລວມ, ຂໍຮຽກຮ້ອງມາຍັງຄູອາຈານ